ຮູບເງົາເລື່ອງອຸມົງໃຕ້ດິນ ແສງຕາເວັນໃນເງົາມືດ ເປັນຮູບເງົາສາຍໃນໂຮງ, ເຊິ່ງສະທ້ອນໃຫ້ເຫັນເຖິງປະຫວັດສາດສົງຄາມຕ້ານການຮຸກຮານຂອງຈັກກະພັດຕ່າງຊາດທີ່ເຂົ້າມາຮຸກຮານຫວຽດນາມກ່ອນໜ້ານີ້ 50 ກວ່າປີ. ປັດຈຸບັນການສາຍຮູບເງົາດັ່ງກ່າວກຳລັງໄດ້ຮັບຄວາມນິຍົມຈາກປະຊາຊົນຈຳນວນຫຼວງຫຼາຍ, ເຊິ່ງໃນໄລຍະຜ່ານມາໄດ້ສາຍໄປແລ້ວຫຼາຍກວ່າ 5,000 ຄັ້ງ, ດ້ວຍປີ້ຄົນເຂົ້າເບິ່ງ 60,000 ດົງຕໍ່ໜຶ່ງຄົນ, ສາມາດສ້າງລາຍຮັບໄດ້ຫຼາຍກວ່າ 70 ຕື້ດົງ. ມີຜູ້ເຂົ້າເບິ່ງຮູບເງົາອຸມົງໃຕ້ດິນ ແສງຕາເວັນໃນເງົາມືດ ຫຼາຍຄົນໃຫ້ຮູ້ວ່າ ພວກເຮົາເປັນຄົນຮຸ່ນຫຼັງ, ບໍ່ຄວນລະລືມປະຫວັດສາດການຕໍ່ສູ້ກູ້ຊາດຂອງບັນພະບຸລຸດ ແລະ ພວກເຮົາກໍຢາກຈະຮູ້, ຢາກເຫັນ ແລະ ຢາກເຂົ້າໃຈເລິກເຊິ່ງກ່ຽວກັບທຸກໆຄົນໃນເມື່ອກ່ອນ ໄດ້ໃຊ້ທຸກຄວາມພະຍາຍາມກອບກູ້ປະເທດຊາດ. ອີງຕາມຜູ້ກຳກັບການສະແດງ, ທ່ານ ບຸຍ ທັກຈຽນ ໄດ້ໃຫ້ຮູ້ວ່າ ຮູບເງົາອຸມົງໃຕ້ດິນ ແສງຕາເວັນໃນເງົາມືດ ສ້າງຂຶ້ນພາຍໃຕ້ການເຮັດວຽກຮ່ວມກັບຜູ້ທີ່ເຄີຍດຳລົງຊີວິດ ແລະ ຕໍ່ສູ້ຢູ່ໃນອຸມົງເລົ່າໃຫ້ຟັງ. ເຂົາເຈົ້າໄດ້ບອກວິທີ ແລະ ພາພວກເຂົາເຈົ້າກັບຄືນສູ່ອະດີດ. ປັດຈຸບັນຮູບເງົາດັ່ງກ່າວນີ້ກຳລັງມີການເຄື່ອນໄຫວສາຍຢູ່ຕາມຮູບເງົາ ແລະ ຍັງມີຄົນຈຳນວນຫຼວງຫຼາຍກຳລັງ